ສະບາຍດີເນາະທຸກຄົນ, ຕອນນີ້ເຮົາກໍມາຢູ່ປະເທດເພື່ອນບ້ານ ໜ້າຈະເປັນປະເທດອີຣານເນາະ. ຕອນນີ້ເຮົາກໍມາເບິ່ງພິທີ ເປັນຢາງເນາະທຸກຄົນ. ຈາກທີ່ວ່າຢາງເຮົາເອົາມາບົດແລ້ວ ບົດ ເອົາມາຕົ້ມເນາະທຸກຄົນເນາະ, ເອົາມາຕົ້ມແລ້ວກໍເອົາມາກິ້ງເນາະ, ເອົາມາກິ້ງມາເຮັດ ທັບມັນໃຫ້ມັນເປັນແບບແບນໆເນາະ ອີຕາລະບັງໂຕນີ້. ມາເບິ່ງວິທີ ເມື່ອເຮົາເອົາໄປຕາກແຫ້ງເນາະ, ຕາກແຫ້ງແລ້ວມັນຈະແຫ້ງ ມັນຈະເປັນແຜ່ນແບບນີ້ນະທຸກຄົນເນາະ. ເກັບ ແລ້ວກະເກັບເອົາມາໃສ່ໂຮງບົດເນາະ, ບົດ ໃສ່ໂຮງໂມ່ບົດ ບົດໃຫ້ມັນເປັນຜົງລະອຽດ. ເມື່ອບົດໃຫ້ມັນເປັນຜົງລະອຽດແລ້ວທຸກຄົນ ເຂົາກໍເອົາມາໃສ່ສີເນາະ, ສີ ແລ້ວກະເອົາຜົງຕົ້ມ ແລ້ວກະໜ້າຈະເປັນນ້ຳມັນເນາະທຸກຄົນເນາະ, ນ້ຳມັນ ໜ້າຈະເປັນນ້ຳມັນກະຊວນ ຫຼືວ່າອີ່ຫຍັງນີ້ແຫຼະ ຄືເປັນສ່ວນປະສົມຂອງມັນເນາະທຸກຄົນ. ເມື່ອບົດຕົ້ມແລ້ວກໍເອົາມາປະສົມເຂົ້າກັນ, ມາປະສົມເຂົ້າກັນແລ້ວກໍເອົາມາໃສ່ກະຖັງບັງ ແລ້ວກໍຖອກໃສ່ເຄື່ອງ ອີ່ຫຍັງ ເຄື່ອງຕົ້ມເນາະທຸກຄົນເນາະ, ໜ້າຈະເປັນເຄື່ອງຕົ້ມ. ເຄື່ອງຕົ້ມກະອັນໃຫຍ່ເລີຍທຸກຄົນເນາະ. ເຄື່ອງຕົ້ມນີ້ກະຕົ້ມອອກມາແລ້ວມັນກໍຈະປັ່ນອອກມາເປັນເສັ້ນ ເປັນເສັ້ນແບບຄືເສັ້ນເຂົ້າປຸ້ນນີ້ນະທຸກຄົນ, ເສັ້ນຕະກຸນ ຄືເສັ້ນເຂົ້າປຸ້ນ ແລ້ວກະເອົາມາໃສ່ນ້ຳ ມາໃສ່ນ້ຳແລ້ວກໍຕັດເປັນເສັ້ນເປັນທ່ອນແບບນີ້ນະທຸກຄົນເນາະ, ເພື່ອເປັນການຈັດເກັບລຳລຽງ ເພື່ອເອົາໄປສົ່ງຕໍ່ເນາະ. ມາກອງຢູ່ນີ້ ແລ້ວເອົາເຂົ້າຫ້ອງບົດຄືເກົ່າ, ເຄື່ອງບົດກໍທຳງານຄືເກົ່າທຸກຄົນເນາະ. ອີຕາລະບັງນີ້ ໂອ້ ແບບບໍ່ຢາກເວົ້າເນາະ ຄືວ່າເກັ່ງຂະໜາດເລື່ອງເຄື່ອງຈັກເຄື່ອງກົນນີ້ ປະເທດອີຣານ. ບັດນີ້ກໍມາບົດຄືເກົ່າ ບົດໃຫ້ມັນເປັນຜົງເມັດເນາະ. ເມື່ອມັນເປັນຜົງເມັດນ້ອຍໆ ກໍບັງ ແລ້ວກໍເອົາມາໃສ່ ຕັກໃສ່ກະຖັງຄືເກົ່າ, ຕັກໃສ່ກະຖັງແລ້ວກໍລາວຊິເອົາໄປໃສ່ອີກເນາະທຸກຄົນເນາະ. ອັນນີ້ກໍເອົາມາໃສ່ເຄື່ອງຕົ້ມເນາະທຸກຄົນ, ເຄື່ອງຕົ້ມ ຫຼື ເຄື່ອງບົດເນາະ. ໂອ້ຍ ເປັນເຄື່ອງຕົ້ມຄືເກົ່ານະທຸກຄົນເນາະ, ເຄື່ອງຕົ້ມມາເຮັດເປັນແຜ່ນບາງໆ ຍາວໆ ແລ້ວປະມານ 20 ຫຼື 30 ເຊັນນະທຸກຄົນ. ແລ້ວກໍເອົາມາໃສ່ເຄື່ອງໂຄງບລັອກເນາະ, ແລ້ວກໍເອົາໄປອັດ ອັດ ອັດອອກມາເປັນກະຖັງເນາະທຸກຄົນເນາະ. ເປັນກະຖັງແບບອຽມໆ ໃໝ່ໆ ເດີທຸກຄົນ, ແລ້ວກໍປາດໆ ຕົບແຕ່ງໃຫ້ມັນເປັນຮູບເປັນຮອຍ ປະມານນີ້ເນາະທຸກຄົນເນາະ. ແລ້ວກໍເປັນຖັງງາມໆ ເອົາໄປເກັບໃສ່ ເປັນຖັງນ້ຳ ຖັງອີ່ຫຍັງກໍໄດ້ເນາະທຸກຄົນເນາະ, ຖັງເກັບນ້ຳ ຖັງ